ະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ. ມື້ນີ້ມາພົບກັນທີ່ຊ່ອງນີສາວລາວເດີ້ ພາທຸກຄົນມາຊົມໝາກຖົ່ວເຫຼືອງ ຄົນຈີນເຂົາປູກຫຼາຍໆນີ້ ແຖວບ້ານອັນຕົ້ນໄຕ ເມືອງຮຸນ ແຂວງອຸດົມໄຊ. ໄປ ທາງບ້ານເຂົາເຈົ້າກໍມາຈ້າງ ມາຮັບຈ້າງເຮັດ ນີ້ ມັນກໍແມ່ນຖົ່ວເຫຼືອງຄືກັນ. ຫຼາຍໆ ເຂົາປູກນະ ຄົນຈີນນະ ເຂົາເກັ່ງແທ້ ໂອ້ ເນາະ. ນີ້ກໍຖົ່ວເຫຼືອງ ນັ້ນສວນໝາກໂມ ສວນແຕງໂມ ສວນແຕງໂມ. ແຖວນີ້ເຂົາໃຫ້ອັນຄົນຈີນເຂົ້າມາເຊົ່າເຮັດສວນກ້ວຍ ສວນໝາກແຕງໂມ ແລ້ວກໍຖົ່ວເຫຼືອງນີ້ແຫຼະ ໄທບ້ານໃຕ້ເຂົາ ງາມໆ ມັນຍັງບໍ່ເປັນໝາກເທື່ອ. ປູກເປັນແຖວຈັ່ງຊີ້ແຫຼະ ເຮັດກະເສດເຂົາ ແລ້ວເຂົາໃຫ້ຂາຍນີ້ ບາງບ່ອນກະໂລ 1500 ບາງບ່ອນກະໂລ 2000 ເວລາເຂົາມາເດັດຫັ້ນນະ. ແຕ່ໝາກໂມນີ້ ສ່ວນໝາກໂມເຂົາຈ້າງເປັນມື້. ເຂົາໄລ່ເປັນກິໂລຢູ່ນີ້ນະ. ສ່ວນອັນນີ້ໝາກຖົ່ວເຫຼືອງນີ້ເຂົາໄລ່ເປັນກິໂລ ກິໂລໜຶ່ງກະ 1500 ບາງບ່ອນກະ 2000 ຂຶ້ນຢູ່ກັບເຈົ້າຂອງສວນເຂົາ. ງາມຫຼາຍ.